ສະບາຍດີ ກັບມາສູ່ຕອນທີສາມກັບລາຍການຫ້ອງຮຽນຮູບເງົາ ເຊິ່ງເກີດຈາກການຮ່ວມມືກັນລະຫວ່າງ ຫຼວງພະບາງ Film Festival ແລະ Lao New Wave Cinema ແລະຕອນນີ້ໃຫ້ຊື່ຕອນວ່າ ເຮັດຫຍັງແດ່ກ່ອນການຖ່າຍທຳ? ເຮັດອີ່ຫຍັງແດ່ແກ້ວ? ໂອ້ ຮ້ອຍແປດຢ່າງເລີຍ ເຮົາຄັດຈ້ອນຈົນເຫຼືອແປດຂໍ້ງ່າຍໆເລີຍ. ຂໍ້ທີໜຶ່ງ Shot List ພາສາລາວເອີ້ນວ່າລາຍການທີ່ເຮົາຕ້ອງໄປຖ່າຍຫັ້ນແຫຼະເນາະ. ເຊິ່ງມັນມີຫຍັງແດ່ ກໍຈະມີຊັອດຂະໜາດກວ້າງ ຂະໜາດນ້ອຍ ຂະໜາດໃຫຍ່ ກາງປານໃດ ຊຶ່ງເຮົາຈະຕ້ອງເຮັດເປັນລິສອອກມາຫັ້ນແຫຼະເນາະ. ຫຼາຍໆຄົນປະໝາດເນາະ ເອີຍ ບໍ່ຕ້ອງເຮັດໄປດອກ ຈື່ໄດ້ ໄປຮອດກໍຖ່າຍຕາມນີ້ຕາມນີ້ ຮູ້ໄດ້ເບິດ. ບັດແລ້ວເອົາຕົວຈິງ ຮູ້ວ່າເປັນຈັ່ງໃດ ລືມ ເພາະວ່າເຮົາເວລາທີ່ຢູ່ໜ້າເຊັດ ເຮົາມີຫຼາຍເລື່ອງໃຫ້ຄິດ ໄຟຢູ່ໃສ ນັກສະແດງຍ່າງແຕ່ໃສໄປໃສ ຖ່າຍອັນນີ້ກ່ອນ ຜູ້ນັ້ນບໍ່ມາ ມັນແກ້ບັນຫາຮ້ອຍແປດພັນເກົ້າ. ຖ້າເຮົາມີລິສໄວ້ ເຮົາຈະເຊັກໄດ້ ຕົວນີ້ຖ່າຍແລ້ວ ຕົວນີ້ຖ່າຍແລ້ວ ບໍ່ຊັ້ນເຮົາຈະປະສົບບັນຫາ ບັດກັບມາຕັດຕໍ່ ອຸ້ຍ ຄືບໍ່ຖ່າຍຕົວນີ້ມາ. ຂໍ້ທີສອງ Storyboard ງ່າຍໆກໍຄືຮູບແຕ້ມນີ້ແຫຼະເນາະ. ນ້ອງໆຫຼາຍຄົນອາດຈະເຄີຍອ່ານປຶ້ມກາຕູນ ຄ້າຍໆກັບວ່າໂຕກາຕູນຫັ້ນແຫຼະ ແຕ່ວ່າເຮົາບໍ່ມີຄຳເວົ້າຢູ່ໃນຮູບນັ້ນຊື່ໆ. Storyboard ເອົາໄວ້ໃຫ້ຜູ້ກຳກັບສື່ສານພາບຢູ່ໃນຫົວຂອງຕົວເອງໃຫ້ກັບທີມງານ ບໍ່ວ່າຈະເປັນຕາກ້ອງບໍ ນັກສະແດງອີ່ຫຍັງທຸກຢ່າງ. ສ່ວນໂຕອ້າຍນີ້ກໍເຄີຍມາແລ້ວເນາະ ຖ່າຍຊັອດຊັອດດຽວ ແຕ່ຕ້ອງອະທິບາຍ 10 ກວ່າຮອບ ຜູ້ນີ້ມາຖາມ ຜູ້ນີ້ມາຖາມ ຊົ່ວຊິໄດ້ຖ່າຍ. ເພາະສະນັ້ນ ຄັນມີຮູບ Storyboard ປຶບ ເອົາໃຫ້ເບິ່ງ ທຸກຄົນຈະຮູ້ເບິດ ເຂົ້າໃຈພ້ອມກັນ. ບາງເລື່ອງ ຖ້າວ່າມີເວລາຫຼາຍໆ ຫຼືວ່າມີງົບຫຼາຍໆຈັ່ງຊີ້ ເພິ່ນກໍແຕ້ມ Storyboard ທຸກຊັອດເລີຍທັງເລື່ອງ. ແຕ່ວ່າຄືງົບໜ້ອຍ ບາງຊັອດທີ່ສຳຄັນ ບາງສາກທີ່ສຳຄັນ ບໍ່ວ່າຈະເປັນສາກແອັກຊັນນີ້ ໂອ້ ຊົ່ວ ຊົ່ວ ສາກເລີຟຊີນນີ້ກໍແຕ້ມບໍ່? ເລີຟຊີນ ແຕ້ມກໍໄດ້ ບໍ່ແຕ້ມກໍໄດ້. ໂອ້ຍ ນອກເລື່ອງ. ບໍ່ສຳຄັນວ່າເຮົາຈະແຕ້ມງາມແຕ້ມບໍ່ງາມ ຂໍພຽງແຕ່ວ່າເຮົາແຕ້ມລະເຂົ້າໃຈ ເນາະ. ເຂົ້າໃຈນີ້ແມ່ນໃຫ້ຜູ້ອື່ນເຂົ້າໃຈນຳເດ້ເນາະ. ແມ່ນ ແຕ້ມລະເຂົ້າໃຈຜູ້ດຽວກໍຄືເກົ່າ ຕ້ອງໄດ້ອະທິບາຍຄືເກົ່າ. ນີ້ເນາະ ຕົວຢ່າງນີ້ແມ່ນຮູບ Storyboard ທີ່ເປັນຝີມືຂອງອ້າຍໄຊເນາະ ແລະມາເບິ່ງຝີມືຂອງສິນລະປິນທີ່ແຕ້ມ Storyboard ຂອງແທ້ເນາະ. ແມ່ງ ໂອ້ ມີສຽງເອຟເຟັກແມ່ງອີກ. ແລ້ວເຮັດເອງເລີຍເນາະ ເອຟເຟັກເນາະ. ຂັ້ນຕອນຕໍ່ໄປ ຂໍ້ທີສາມ Script Breakdown ກໍຄືການທີ່ເຮົາເອົາບົດທີ່ເຮົາມີຫັ້ນນະເນາະ ແຕກລາຍລະອຽດອອກມາ ເຮັດເປັນລາຍການອອກມາວ່າ ໜຶ່ງ ໂລເຄຊັນ ສະຖານທີ່ທັງໝົດ ເລື່ອງຂອງເຮົານີ້ມີຖ່າຍທຳຢູ່ໃສແດ່ ນັກສະແດງໃຊ້ທັງໝົດຈັກຄົນ ຈັກບົດບາດ ຊີນທັງໝົດທີ່ຕ້ອງຖ່າຍມີທັງໝົດຈັກຊີນເນາະ. ຖ້າຮູ້ຊີນແລ້ວ ເຮົາກໍຊິຮູ້ວ່າຖ່າຍສອງມື້ກໍຊິເບິດ ຖ່າຍຫ້າມື້ກໍຊິພໍ. ຫຼັງຈາກນັ້ນເຮົາກໍຈະມີລາຍການພຣັອບ ອຸປະກອນປະກອບສາກເດ້ ມີຫຍັງແດ່ ເຮັດມາເປັນລິສໃຫ້ຄັກແນ່ ໃຫ້ມັນຄົບ. ສາກນັ້ນຈະຕ້ອງມີການຍິງກັນ ຈະຕ້ອງມີການກຽມເລືອດປອມ ເຮົາກໍຕ້ອງໄດ້ເຮັດຂຽນໄວ້ເລີຍ. ຫຼັງຈາກນັ້ນເຮົາກໍຈັ່ງໄປຂໍ້ທີສີ່ Shooting Schedule ຫຼືວ່າຕາລາງການຖ່າຍທຳນັ້ນເອງ. ອັນທີໜຶ່ງ ເຮົາເອົາສະຖານທີ່ເປັນທີ່ຕັ້ງ. ສະຖານທີ່ສາມາດໃຫ້ເຮົາໄປຖ່າຍໄດ້ມື້ໃດ ຕັ້ງແຕ່ 8 ໂມງເຊົ້າຮອດ 2 ໂມງແລງບໍ ແລ້ວຕໍ່ມາເອົານັກສະແດງທີ່ຈະເຂົ້າສາກມາເປັນໂຕຕັ້ງຕໍ່ໄປ. ເຮົາຈະຮູ້ວ່າໃນສາກນັ້ນມີນັກສະແດງຜູ້ໃດແດ່ ແລະ ຕ້ອງມາເວລາໃດ. ບາງກອງຖ່າຍທີ່ມີງົບຫຼາຍໆ ອາດຈະລຽນຕາມເລື່ອງ ທີ່ຊິຢູ່ບ່ອນໃດບ່ອນໜຶ່ງໃຫ້ມັນແລ້ວ ແມ່ນ ແລະຄ່ອຍຍ້າຍບ່ອນເພື່ອໃຫ້ແລ້ວເປັນບ່ອນໆໄປເນາະ ປະຢັດເງິນກ່ອນ. Shooting Schedule ນີ້ເນາະ ຫຼືວ່າຕາລາງການຖ່າຍທຳນີ້ ເປັນວຽກຂອງຜູ້ຊ່ວຍຜູ້ກຳກັບ ເພິ່ນຈະຕ້ອງເປັນຄົນເຮັດ breakdown ຕ່າງ ໆ. ຄັນບໍ່ມີຜູ້ຊ່ວຍເດຊັ້ນນະ? ກະຜູ້ກຳກັບຕ້ອງໄດ້ເຮັດເອງ. ແລະ ຂໍ້ຕໍ່ໄປ ຫ້າ ແມ່ນຂັ້ນຕອນການຄັດເລືອກນັກສະແດງ ພາສາອັງກິດເອີ້ນວ່າ casting ເນາະ. ການຄັດເລືອກນັກສະແດງແບບງ່າຍໆທີ່ສຸດກໍຄືການໃຊ້ Facebook ຫຼື IG ກໍໄດ້. ເຮົາຈະເຫັນຮູບ ເຫັນໜ້າຕາ ອາຍຸ ແມ່ນຫຍັງທີ່ພໍກະເກນໄດ້. ຖ້າເຮົາຢາກໃຫ້ຜົນງານອອກມາລະດັບມືອາຊີບເນາະ ກໍແນະນຳວ່າໃຫ້ອອດິຊັນ ການຄັດເລືອກ. ຂໍເຊີນນັກສະແດງຂອງເຮົາຫັ້ນນະເນາະ ມາທົດລອງເຂົ້າບົດບາດ ມາຊ້ອມບົດທີ່ເຮົາຂຽນໄວ້. ບໍ່ຈຳເປັນຕ້ອງມີກ້ອງກໍໄດ້ ເພື່ອໃຫ້ເຮົາພໍຮູ້ວ່າ ຜູ້ນີ້ສະແດງໄດ້ ຜູ້ນີ້ສະແດງບໍ່ໄດ້. ສົມມຸດບົດບາດຕ້ອງໄຫ້ ຖ້າເພິ່ນມີນ້ຳຕາໄດ້ນີ້ ສະແດງວ່າບັດອອກກອງຖ່າຍກໍຊິປະຢັດເວລາໄດ້ໄປຫຼາຍເຕີບ. ຂໍ້ຕໍ່ໄປ Location Scouting ຄືການສຳຫຼວດສະຖານທີ່ຖ່າຍທຳນັ້ນແຫຼະເນາະ. ເຮົາຈະຕ້ອງເລືອກເອົາສະຖານທີ່ທີ່ສົ່ງເສີມໃຫ້ກັບບົດທີ່ເຮົາຂຽນມາ. ຍົກຕົວຢ່າງວ່າ ເຮົາເຮັດຮູບເງົາກ່ຽວກັບເລື່ອງຜີຊະ ສາກເປັນຕາຢ້ານ ເຮົາຈະຕ້ອງເປັນຫ້ອງມືດໆ ເກົ່າໆ ຮ້າງ ໆ ມີໃຍແມງມຸມ. ແມ່ນ ແຕ່ບັງເອີນວ່າເຮົາບໍ່ໄປສຳຫຼວດສະຖານທີ່ ມີແຕ່ວ່າ ເຈົ້າຂອງບ້ານໃຫ້ເດີ ຖ່າຍເລີຍ ສະບາຍ. ພໍໄປຖ່າຍແທ້ ຫ້ອງສີບົວ ກາຍເປັນໜັງຟຸ້ງຟິ້ງກະດິງແມວ. ກະດິງແມວນີ້ມັນອີ່ຫຍັງກັນແນ່? ກຸ້ງກິ້ງກຸ້ງກິ້ງ. ເຈັດ Production Management ແມ່ນການວຽກງານການບໍລິຫານດ້ານກອງຖ່າຍເນາະ ຄືວຽກຂອງເລຂາໜ້ອຍໜຶ່ງ ມາຈຸມາຈິ ມາຄິມາຂຽນ ລວມທັງຈະຕ້ອງເປັນຄົນຈັດການເກັ່ງເນາະ ໃບອະນຸຍາດສະຖານທີ່ບໍ ວຽກຕິດຕໍ່ພົວພັນນັ້ນນີ້ເນາະ ການເດີນທາງເດ ເຮັດຈັ່ງໃດເນາະ ການກິນຢູ່ເດ ກິນຢູ່ໃສ ຂອງກິນເຮົາຊິເອົາມາແຕ່ໃສ. ຂໍ້ຕໍ່ໄປ ຂໍ້ສຸດທ້າຍ Blocking ກໍຄືກ່ອນການຖ່າຍທຳ ຕົວຈິງ. ຖ້າວ່າເຮົາສາມາດໃຊ້ສະຖານທີ່ນັ້ນໄດ້ ເຮົາກໍເຂົ້າໄປລອງເບິ່ງການເຄື່ອນເໜັງຂອງກ້ອງ ວ່າເຮົາຊິເຄື່ອນຈັ່ງໃດ ເອົາມຸມໃດ ໄປຊ້າຍໄປຂວາ ນັກສະແດງຈະເຂົ້າມາຈັ່ງໃດ ຍ່າງຈັ່ງໃດ ເຮົາກໍສາມາດ blocking ໄວ້ ແລ້ວກໍຈົດບັນທຶກໄວ້ເນາະ ເພື່ອຄວາມໄວໃນການຖ່າຍທຳແທ້. ຈົບກັນໄປ ເຈົ້າ ແປດຂໍ້. ຖ້າເຮັດໄດ້ຕາມແປດຂໍ້ນີ້ ເຮົາຮັບຮອງວ່າກະມີຂໍ້ຜິດພາດເກີດຂຶ້ນໄດ້ຢູ່ຄັບ. ມັນເປັນປົກກະຕິຂອງກອງຖ່າຍຢູ່ແລ້ວເນາະ ທຳມະຊາດ. ແມ່ນ. ແຕ່ວ່າຖ້າເຮັດໄດ້ຕາມນີ້ປຶບ ເຮົາຈະເຮັດໃຫ້ຂໍ້ຜິດພາດລົດເຫຼືອໜ້ອຍທີ່ສຸດ. ນັ້ນໝາຍຄວາມວ່າເຮົາຈະມີເວລາໃນການຖ່າຍທຳ ເວລາໃນການມີຄວາມຄິດສ້າງສັນໃນໜ້າກອງຖ່າຍໄດ້ຫຼາຍຂຶ້ນ ເພາະເຮົາບໍ່ຕ້ອງມາແກ້ບັນຫາເລື່ອງທີ່ວ່າເຮົາສາມາດກຽມມາກ່ອນແລ້ວ. ຢ່າລືມກົດໄລ ກົດແຊ ກົດຕິດຕາມ Subscribe ພວກເຮົານຳເນາະ ໃຫ້ຊື່ຕອນໜ້າວ່າ ມີໃຜແດ່ໃນກອງຖ່າຍ. ສຳລັບມື້ນີ້ ແກ້ວພູມ ອັນນີ້ໄຊແກ້ວລາ ກ່າວຄຳວ່າ ສະບາຍດີ. ກັບມາສູ່ຕອນທີ 3 ກັບລາຍການຫ້ອງຮຽນຮູບເງົາ. ເຊິ່ງຕອນນີ້ ໂອເຄ ເອົາໃໝ່.